ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 5 ມິຖຸນາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເລຂາທິການໃຫຍ່ ປະທານປະເທດ ເຄື່ອນໄຫວທັດສະນະຢູ່ແຂວງເຈີ້ຈຽງ. ວັນທີ 3 ມິຖຸນາ 2026 ທີ່ຜ່ານມາ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມໝູ່ບ້ານຢູຊຸນ ເມືອງອານຈີ ນະຄອນຫູໂຈ ເປັນສະຖານທີ່ກຳເນີດຂອງແນວຄິດ ພູຂຽວ, ນ້ຳໃສ ແລະ ພູເງິນພູຄຳ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ແນວຄິດພູຂຽວນ້ຳໃສ ຄືພູເງິນພູຄຳ ແມ່ນການຍົກລະດັບໃໝ່ທາງດ້ານແນວຄິດຂອງການພັດທະນາ, ແນວຄິດດ້ານລະບົບນິເວດວິທະຍາ ແລະ ແນວຄິດດ້ານຄວາມສີວິໄລ, ເຊິ່ງເປັນແນວຄິດຫຼັກຂອງແນວຄິດຄວາມສີວິໄລທາງດ້ານລະບົບນິເວດວິທະຍາຂອງສະຫາຍ ສີຈິ້ນຜິງ. ແນວຄິດນີ້ໄດ້ຖືກບັນຈຸເຂົ້າໃນບົດລາຍງານ ແລະ ກົດລະບຽບຂອງພັກຄອມມູນິດຈີນ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 19 ເຊິ່ງໄດ້ປ່ຽນແປງແຂວງເຈີ້ຈຽງຢ່າງເລິກເຊິ່ງ, ກໍຄືປະກອບສ່ວນການພັດທະນາຕໍ່ປະເທດຈີນ ແລະ ຕໍ່ໂລກ. ຜົນຈາກການພັດທະນາໂຄງການດັ່ງກ່າວ ເຮັດໃຫ້ແຂວງເຈີ້ຈຽງໄດ້ຮັບລາງວັນດ້ານສິ່ງແວດລ້ອມໃນປີ 2018 ຈາກອົງການສິ່ງແວດລ້ອມຂອງສະຫະປະຊາຊາດ. ນອກຈາກນີ້, ນະຄອນຫູໂຈຍັງໄດ້ເປັນເມືອງທຳອິດຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນທີ່ຢູ່ອາໄສແຫ່ງສະຫະປະຊາຊາດ ແລະ ໝູ່ບ້ານຢູນູຊຸນ ຍັງໄດ້ຮັບການຍ້ອງຍໍເປັນບ້ານທ່ອງທ່ຽວດີເດັ່ນຈາກອົງການທ່ອງທ່ຽວໂລກ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມ ແລະ ວາງສະແດງຜະລິດຕະພັນໄມ້ໄຜ່ທີ່ທົດແທນພລາສຕິກຂອງເມືອງອານຈີ, ເຊິ່ງເປັນສະຖານທີ່ສຳຄັນໃນການສົ່ງເສີມແນວຄິດການພັດທະນາແບບສີຂຽວ ແລະ ການບອກຕໍ່ສູນແຫ່ງນີ້ ແມ່ນໄດ້ສ້າງຂຶ້ນເພື່ອຕອບສະໜອງຕໍ່ຂໍ້ລິເລີ່ມການນຳໃຊ້ໄມ້ໄຜ່ແທນພລາສຕິກຂອງອົງການສະຫະປະຊາຊາດ ແລະ ລັດຖະບານຈີນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງທ່າແຮງອັນມະຫາສານຂອງອຸດສາຫະກຳໄມ້ໄຜ່ ໃນການແກ້ໄຂບັນຫາສິ່ງແວດລ້ອມ ແລະ ຫຼຸດຜ່ອນຜົນຜະລິດຈາກພລາສຕິກ. ໃນຕອນບ່າຍ, ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມກຸ່ມໝູ່ບ້ານໂຮມສະເຕ ສຽວຢິນ ປ້ານຮືຊຸນ ເຊິ່ງເປັນໝູ່ບ້ານຕົວແບບໃນການຫັນເອົາເຮືອນຂອງປະຊາຊົນມາເປັນສະຖານທີ່ທ່ອງທ່ຽວ ແລະ ພັກຜ່ອນຄົບວົງຈອນ. ໝູ່ບ້ານດັ່ງກ່າວຕັ້ງຢູ່ໃນເຂດພັກຜ່ອນທ່ອງທ່ຽວລະດັບຊາດ ຫຼິງເຜິງ ເມືອງອານຈິ, ມີເນື້ອທີ່ທັງໝົດ 161 ເຮັກຕາ, ໄດ້ພັດທະນາໂດຍອີງໃສ່ອົງປະກອບດ້ານເສດຖະກິດ, ການພັກຜ່ອນ ເຊັ່ນ ການກິນ, ການພັກເຊົາ, ການທ່ອງທ່ຽວ, ການຊື້ເຄື່ອງ, ຄວາມບັນເທີງ ແລະ ການດູແລສຸຂະພາບ. ນັບແຕ່ເປີດບໍລິການເປັນຕົ້ນມາ, ກຸ່ມໝູ່ບ້ານໂຮມສະເຕ ສຽວຢິນ ປ້ານຮືຊຸນ ໄດ້ຕ້ອນຮັບນັກທ່ອງທ່ຽວສະເລ່ຍ 300,000 ເທື່ອຄົນຕໍ່ປີ, ສ້າງວຽກເຮັດງານທຳໃຫ້ແກ່ຊາວບ້ານໃນພື້ນທີ່, ສ້າງຍອດຂາຍຜະລິດຕະພັນກະສິກຳໄດ້ຫຼາຍກວ່າ 1 ລ້ານຢວນ. ຫຼັງຈາກນັ້ນ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໄປຢ້ຽມຊົມເຂດທັດສະນີຍະພາບທະເລສາບສີຫູ ທີ່ໄດ້ຮັບການພັດທະນາ ແລະ ຄຸ້ມຄອງທີ່ກົມກຽວລະຫວ່າງທຳມະຊາດ ແລະ ການພັດທະນາທະເລສາບດັ່ງກ່າວ ຕັ້ງຢູ່ນະຄອນຫາງໂຈ ແຂວງເຈີ້ຈຽງ, ມີເນື້ອທີ່ລວມທັງໝົດເຖິງ 59.4 ກິໂລຕາແມັດ. ໃນນັ້ນມີເຂດປົກຄອງຮັກສາອ້ອມຂ້າງຈຳນວນ 35.64 ກິໂລຕາແມັດ, ມີສະຖານທີ່ທ່ອງທ່ຽວເຖິງ 122 ແຫ່ງ, ປະກອບດ້ວຍສະຖານທີ່ທີ່ມີເອກະລັກສະເພາະ, ບ່ອນທ່ອງທ່ຽວລະດັບຕ່າງໆ, ຈຸດປົກປັກຮັກສາມໍລະດົກວັດທະນະທຳ ແລະ ພິພິທະພັນຕ່າງໆ ທີ່ກະແຈກກະຈາຍຢູ່ທົ່ວເຂດດັ່ງກ່າວ. ໃນປີ 1985 ເຂດທັດສະນີຍະພາບທະເລສາບສີໂຮ ໄດ້ຖືກຄັດເລືອກໃຫ້ເປັນໜຶ່ງໃນ 10 ສະຖານທີ່ທ່ອງທ່ຽວທີ່ມີຊື່ສຽງທີ່ສຸດຂອງປະເທດຈີນ. ໃນປີ 2007 ໄດ້ຖືກຈັດອັນດັບໃຫ້ເປັນສະຖານທີ່ທ່ອງທ່ຽວລະດັບ 5A ຂອງຊາດ ແລະ ໃນປີ 2011 ກໍໄດ້ຖືກບັນຈຸເຂົ້າໃນບັນຊີລາຍຊື່ມໍລະດົກໂລກຢ່າງເປັນທາງການ. ລາວ ແລະ ອິນເດຍ ສືບຕໍ່ຮັດແໜ້ນການພົວພັນຮ່ວມມືສອງຝ່າຍ. ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ສຸບຣາມານ ຢຳ ໄຈຊັງກາ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ ແລະ ເປັນປະທານກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍຄັ້ງທີ 10 ໃນວັນທີ 1 ຫາ 3 ມິຖຸນາ 2026 ທີ່ຜ່ານມາ ທີ່ນະຄອນຫຼວງນິວເດລີ ປະເທດອິນເດຍ. ການພົບປະຫາລືຢ່າງເປັນທາງການສອງຝ່າຍ ແລະ ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ອິນເດຍຄັ້ງທີ 10 ຈັດຂຶ້ນຢ່າງເປັນທາງການໃນວັນທີ 3 ມິຖຸນາ 2026 ທີ່ຜ່ານມາ, ໂດຍການເປັນປະທານຮ່ວມຂອງສອງລັດຖະມົນຕີກະຊວງການຕ່າງປະເທດລາວ-ອິນເດຍ. ໃນກອງປະຊຸມ, ທ່ານ ສຸບຣາມານ ຢຳ ໄຈຊັງກາ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມອິນເດຍຢ່າງເປັນທາງການຂອງຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ, ກໍຄືການປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ ໃນປີ 2026 ໃຫ້ມີເນື້ອໃນ ແລະ ຄາດໝາຍຄວາມສຳຄັນ ແລະ ເລິກເຊິ່ງຍິ່ງຂຶ້ນ. ໃນໂອກາດດຽວກັນ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ຕີລາຄາສູງຕໍ່ການຮ່ວມມືອັນມີຜົນສຳເລັດໃນດ້ານຕ່າງໆ ລະຫວ່າງສອງປະເທດທີ່ໄດ້ເຕີບໃຫຍ່ຂະຫຍາຍຕົວຕະຫຼອດເຈັດທົດສະວັດຜ່ານມາ, ພ້ອມທັງໄດ້ເຊື້ອເຊີນທ່ານ ສຸບຣາມານ ຢຳ ໄຈຊັງກາ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນເວລາອັນເໝາະສົມ. ນອກນັ້ນ, ສອງຝ່າຍໄດ້ປຶກສາຫາລື ແລະ ທົບທວນຄືນການພົວພັນຮ່ວມມືໃນດ້ານຕ່າງໆ ໃນໄລຍະຜ່ານມາ, ພາຍຫຼັງກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍຄັ້ງທີ 9 ໄດ້ຈັດຂຶ້ນໃນປີ 2018 ເປັນຕົ້ນແມ່ນການຮ່ວມມືທາງດ້ານການເມືອງ, ເສດຖະກິດ, ການຄ້າ ແລະ ການລົງທຶນ, ສາທາລະນະສຸກ, ການທ່ອງທ່ຽວ, ການເຊື່ອມໂຍງດ້ານດິຈິຕອນ, ການພັດທະນາຊັບພະຍາກອນມະນຸດ, ການຮ່ວມມືດ້ານວັດທະນະທຳ, ວຽກການປ້ອງກັນຊາດ ແລະ ອື່ນໆ, ລວມທັງການຮ່ວມມືລະຫວ່າງລາວ-ອິນເດຍ, ພ້ອມທັງເຫັນດີສືບຕໍ່ເສີມຂະຫຍາຍການຮ່ວມມືດັ່ງກ່າວໃຫ້ຂະຫຍາຍຕົວຂຶ້ນກວ່າເກົ່າ. ນອກຈາກນີ້, ສອງຝ່າຍເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ສືບຕໍ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງໃນຊຸມປີຜ່ານມາ, ເຊິ່ງສະແດງອອກໃນການແລກປ່ຽນການພົບປະຢ້ຽມຢາມຂອງຄະນະຜູ້ແທນສອງປະເທດຢ່າງເປັນປົກກະຕິ, ໂດຍສະເພາະແມ່ນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານນາຍົກລັດຖະມົນຕີ ນາເຮັນດຣາ ໂມດີ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ອິນເດຍ ໃນເດືອນຕຸລາ 2024 ທີ່ຜ່ານມາ. ພ້ອມນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການຍົກລະດັບສາຍພົວພັນລະຫວ່າງສອງປະເທດຂຶ້ນເປັນຄູ່ຮ່ວມມືຮອບດ້ານໃນອະນາຄົດ, ເພື່ອໃຫ້ສອດຄ່ອງກັບການພົວພັນຮ່ວມມືທີ່ໃກ້ຊິດ ແລະ ການຂະຫຍາຍຕົວໃນປັດຈຸບັນ ແລະ ເຫັນດີຈະສືບຕໍ່ເຮັດວຽກຮ່ວມກັນເພື່ອກະກຽມໃຫ້ແກ່ການຍົກລະດັບດັ່ງກ່າວ. ນອກນີ້ຍັງເຫັນດີສືບຕໍ່ຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ເປັນຕົ້ນແມ່ນການຮ່ວມມືອາຊຽນ-ອິນເດຍ, ແມ່ນ້ຳຂອງ, ແມ່ນ້ຳຄົງຄາ, ອົງການສະຫະປະຊາຊາດ ແລະ ອື່ນໆ. ນອກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະກ່ຽວກັບສະພາບການຂອງພາກພື້ນ ແລະ ສາກົນຈຳນວນໜຶ່ງ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດດຽວກັນນີ້, ສອງລັດຖະມົນຕີກະຊວງການຕ່າງປະເທດລາວ-ອິນເດຍ ຍັງໄດ້ຮ່ວມກັນລົງນາມຮັບຮອງເອົາບົດບັນທຶກກອງປະຊຸມຄະນະກຳມາທິການຮ່ວມ ວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍຄັ້ງທີ 10 ຊຶ່ງເປັນເອກະສານສຳຄັນໃນຜົນສຳເລັດຂອງການຢ້ຽມຢາມຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ສອງກະຊວງການຕ່າງປະເທດ ກໍຄືຂະແໜງການກ່ຽວຂ້ອງຂອງສອງຝ່າຍ ສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນການຮ່ວມມືໃນຂະແໜງການທີ່ສອງປະເທດມີທ່າແຮງ, ອີງຕາມຂົງເຂດທີ່ໄດ້ກຳນົດໃນເນື້ອໃນຂອງບົດບັນທຶກສະບັບດັ່ງກ່າວ. ສອງຝ່າຍສຳເລັດກອງປະຊຸມ, ສອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ອິນເດຍ ໄດ້ຮ່ວມກັນເປັນສັກຂີພະຍານແລກປ່ຽນເອກະສານຮ່ວມມືຈຳນວນສາມສະບັບ ຄື ໜຶ່ງ ສັນຍາໂຄງການແລກປ່ຽນວັດທະນະທຳ, ສອງ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືວຽກການສາທາລະນະສຸກກ່ຽວກັບການຄຸ້ມຄອງຢາ ແລະ ສາມ ອະນຸສັນຍາວ່າດ້ວຍການຮ່ວມມື ແລະ ຄຸ້ມຄອງຄູສອນປະຈຳຢູ່ວິທະຍາຄານໄກສອນ ພົມວິຫານ. ສອງຝ່າຍຍັງໄດ້ຮ່ວມກັນເປີດກາສັນຍະລັກສະເຫຼີມສະຫຼອງຄົບຮອບ 70 ປີ 2 ກຸມພາ 1956 ຫາ 2 ກຸມພາ 2026 ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍຢ່າງເປັນທາງການ. ໃນໂອກາດຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການໃນຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ພ້ອມດ້ວຍຄະນະ ຍັງໄດ້ໄປຢ້ຽມຢາມສະຖານທີ່ທາງດ້ານປະຫວັດສາດ ແລະ ວັດທະນະທຳອັນເກົ່າແກ່ຂອງອິນເດຍ, ເຂົ້າຮ່ວມເປັນແຂກກິດຕິມະສັກໃນກອງປະຊຸມພົບປະພາກທຸລະກິດລາວ-ອິນເດຍຄັ້ງທີ 2, ຕ້ອນຮັບການຢ້ຽມຄຳນັບຂອງທ່ານ ຣາຈຸ ເສດຖາ ກົງສຸນກິດຕິມະສັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປະເທດເນປານ ແລະ ທ່ານປະທານບໍລິສັດ. ນອກນັ້ນ, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ໃຫ້ສຳພາດຕໍ່ນັກຂ່າວຂອງອິນເດຍຈຳນວນໜຶ່ງ ກ່ຽວກັບຜົນສຳເລັດການເດີນທາງຢ້ຽມຢາມທາງການ ແລະ ຈັດກອງປະຊຸມໃນຄັ້ງນີ້. ເພື່ອເປັນການປະກອບສ່ວນສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ອິນເດຍ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕາງໜ້າໃຫ້ລັດຖະບານລາວເຂົ້າພິທີເປີດວາງສະແດງຮູບພາບລາວ-ອິນເດຍ ຢູ່ນະຄອນຫຼວງນິວເດລີ ຮ່ວມກັບເຈົ້າໜ້າທີ່ຂັ້ນສູງກະຊວງການຕ່າງປະເທດອິນເດຍ. ນະຄອນຫຼວງວຽງຈັນ ແລະ ນະຄອນຫຼວງປັກກິ່ງ ສ້າງຄວາມຮັບຮູ້ທິດສະດີ ພຶດຕິກຳການປະຕິບັດຕົວຈິງ. ກອງປະຊຸມສຳມະນາວິທະຍາສາດດ້ານວິຊາການ ລະຫວ່າງໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ແລະ ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງປັກກິ່ງ ຈັດຂຶ້ນວັນທີ 4 ມິຖຸນາ 2026 ທີ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍປະລິນຍາເອກ ໂພຄຳ ໄຊຍະສອນ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະຫາຍນາງ ວຽງພອນ ແກ້ວຄຸນສີ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ, ສະຫາຍ ຈາງ ລິນ ທູດທີ່ປຶກສາສະຖານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍບັນດາການນຳນະຄອນຫຼວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກ່າວວ່າ ການສຳມະນາໃນຄັ້ງນີ້ສຸດທີ່ມີຄວາມໝາຍສຳຄັນ ເພື່ອສ້າງຄວາມຮັບຮູ້ການນຳໃຊ້ທິດສະດີ ແລະ ພຶດຕິກຳໃຫ້ສົມຄູ່ເຂົ້າໃນການນຳພາ ແລະ ຈັດຕັ້ງປະຕິບັດຕົວຈິງບົດຮຽນຂອງພັກຄອມມູນິດຈີນ, ເຊິ່ງພວກເຂົາຈະໄດ້ພ້ອມກັນຮັບຟັງການລາຍງານ ແລະ ພ້ອມກັນແລກປ່ຽນບົດຮຽນໃນສີ່ຫົວຂໍ້ສຳຄັນ ຄື ໜຶ່ງ ຈິດໃຈພັກຄອມມູນິດຈີນຕາມຮອຍການປະຕິບັດ ຫຼື ຕ້າເຈົ້າ ຢູ່ປັກກິ່ງ. ສອງ ແນວຄິດສີຈິ້ນຜິງກ່ຽວກັບສັງຄົມນິຍົມທີ່ມີສີສັນພິເສດຂອງຈີນໃນສະໄໝໃໝ່ ໄດ້ບຸກເບີກຂົງເຂດໃໝ່ໃນການຫັນປ່ຽນລັດທິມາກໃຫ້ເຂົ້າກັບຈີນ ແລະ ເຂົ້າກັບຍຸກສະໄໝ. ສາມ ເສັ້ນທາງການປະຕິບັດ ແລະ ຄວາມຄາດຫວັງໃນອະນາຄົດຂອງນະຄອນຫຼວງປັກກິ່ງ, ການກໍ່ສ້າງນະຄອນແຫ່ງສິລະປະການສະແດງ. ສີ່ ຮຽນຮູ້ ແລະ ເຂົ້າໃຈລະບຽບວິໄນ, ຮູ້ແຈ້ງ ແລະ ປະຕິບັດຕາມລະບຽບວິໄນ, ການແຍກວິເຄາະລະບຽບການກ່ຽວກັບການລົງວິໄນຂອງພັກຄອມມູນິດຈີນ, ເຊິ່ງເນື້ອໃນສີ່ຫົວຂໍ້ດັ່ງກ່າວນີ້ ເປັນການຄົ້ນຄວ້າຂອງນັກວິທະຍາສາດໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງປັກກິ່ງ ໄດ້ນຳມາເຜີຍແຜ່ໃຫ້ຄະນະນຳນະຄອນຫຼວງວຽງຈັນ, ຄະນະນຳຂັ້ນເມືອງ, ຂັ້ນບ້ານ, ພະນັກງານກໍ່ສ້າງຮາກຖານການເມືອງ, ຄູອາຈານ ແລະ ນັກສຶກສາຂອງໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ດ້ວຍບັນຍາກາດແຫ່ງການເປັນຄູ່ຮ່ວມຊະຕາກຳ. ຫວັງຢ່າງຍິ່ງວ່າ ບັນດາສະຫາຍຄະນະນຳແຕ່ລະຂັ້ນ, ແຕ່ລະພະແນກການ, ບັນດາສະຫາຍ, ຄູອາຈານ, ພະນັກງານສະມາຊິກພັກ ຈະພ້ອມກັນຄົ້ນຄວ້າ, ຕິດຕາມ ແລະ ປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການສຳມະນາໃນຄັ້ງນີ້ມີເນື້ອໃນອຸດົມສົມບູນ, ມີບັນຍາກາດອັນຟົດຟື້ນ ແລະ ຖອດຖອນບົດຮຽນທີ່ດີ ເພື່ອຈະນຳໄປໝູນໃຊ້ຜັນຂະຫຍາຍຢ່າງແຂງແຮງເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງຂອງບັນດາສະຫາຍ ໃຫ້ມີຜົນສຳເລັດເປັນຢ່າງດີ ແລະ ມີປະສິດທິຜົນສູງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອິນໂດເນເຊຍພັດທະນາເຕັກໂນໂລຊີດັກຈັບອາຍແກັສມີເທນປ່ຽນເປັນພະລັງງານທາງເລືອກ. ອົງການຄົ້ນຄວ້າ ແລະ ນະວັດຕະກຳແຫ່ງຊາດອິນໂດເນເຊຍ ກຳລັງພັດທະນາເຕັກໂນໂລຊີເພື່ອດັກຈັບອາຍແກັສມີເທນຈາກບ່ອນຖິ້ມຂີ້ເຫຍື້ອ ແລະ ປ່ຽນແປງເປັນພະລັງງານທາງເລືອກສຳລັບຊຸມຊົນໃກ້ຄຽງ. ຂ່າວລະບຸວ່າ ທ່ານ ຊີວາໂຍໂນ ນັກຄົ້ນຄວ້າຈາກອົງການຄົ້ນຄວ້າ ແລະ ນະວັດຕະກຳແຫ່ງຊາດອິນໂດເນເຊຍ ກ່າວວ່າເຕັກໂນໂລຊີດັ່ງກ່າວໄດ້ຖືກພັດທະນາຮ່ວມກັບຜູ້ປະກອບການບ່ອນຖິ້ມຂີ້ເຫຍື້ອໃນຫຼາຍພາກພື້ນ ໂດຍໃຊ້ອຸປະກອນງ່າຍໆ ເຊັ່ນ ທໍ່ອາຍແກັສ, ເຄື່ອງກຳເນີດໄຟຟ້າສູນຍາກາດ ແລະ ໜ່ວຍກອງອາຍແກັສ. ໂຄງການດັ່ງກ່າວໄດ້ເລີ່ມຕົ້ນດ້ວຍການສຶກສາພາກສະໜາມເພື່ອບັນລຸລັກສະນະຂອງສິ່ງເສດເຫຼືອ ແລະ ປະລິມານຂອງອາຍແກັສມີເທນ ກ່ອນວິເຄາະຂໍ້ມູນໂດຍການໃຊ້ຊອບແວເພື່ອກຳນົດຈຸດສະກັດທີ່ເໝາະສົມ ແລະ ຕຳແໜ່ງທີ່ເໝາະສົມທີ່ສຸດສຳລັບການຕິດຕັ້ງເຄື່ອງບໍ່ອາຍແກັສ. ອາຍແກັສມີເທນທີ່ມີການເກັບໄດ້ຖືກຂົນສົ່ງຜ່ານເຄືອຂ່າຍທໍ່ສົ່ງ ແລະ ເຮັດໃຫ້ບໍລິສຸດເພື່ອຫຼຸດປະລິມານກາກບອນໄດອອກໄຊ ແລະ ໄຮໂດຣເຈນຊັນໄຟ ເຮັດໃຫ້ປອດໄພສຳລັບການນຳໃຊ້ໃນຄົວເຮືອນ ແລະ ອຸດສາຫະກຳ. ຍີ່ປຸ່ນໄດ້ຮັບຜົນກະທົບຈາກລາຄາຊີ້ນໄກ່ທີ່ເພີ່ມຂຶ້ນ. ຜົນການສຳຫຼວດລ່າສຸດຈາກກະຊວງກະສິກຳ ແລະ ປ່າໄມ້ ແລະ ການປະມົງຂອງປະເທດ ຊີ້ໃຫ້ເຫັນວ່າລາຄາຊີ້ນໄກ່ພາຍໃນປະເທດຍີ່ປຸ່ນຍັງສືບຕໍ່ເພີ່ມຂຶ້ນ ແລະ ບັນລຸລະດັບສູງສຸດແບບບໍ່ເຄີຍມີມາກ່ອນ ນັບຕັ້ງແຕ່ມີການເກັບກຳຂໍ້ມູນໃນປີ 2003 ເຮັດໃຫ້ຕົ້ນທຶນຂອງຮ້ານຈືນໄກ່ ແລະ ຮ້ານຢາກິໂຕຣິ ຫຼື ຮ້ານປີ້ງໄກ່ຫຼາຍແຫ່ງຕ້ອງປະເຊີນກັບຕົ້ນທຶນທີ່ເພີ່ມສູງຂຶ້ນ ແລະ ສົ່ງຜົນກະທົບຕໍ່ກັບການດຳເນີນກິດຈະການ. ຜົນສຳຫຼວດລາຄາສິນຄ້າອາຫານທົ່ວປະເທດທີ່ດຳເນີນລະຫວ່າງວັນທີ 11 ຫາວັນທີ 13 ພຶດສະພາທີ່ຜ່ານມາ ໃນຮ້ານຄ້າ 400 ກວ່າແຫ່ງທົ່ວປະເທດຂອງຍີ່ປຸ່ນພົບວ່າ ລາຄາຂາຍຍ່ອຍສະເລ່ຍຂອງຊີ້ນໄກ່ແມ່ນ 154 ເຢນຕໍ່ 100 ກຣາມ, ເພີ່ມຂຶ້ນ 14 ສ່ວນຮ້ອຍເມື່ອທຽບກັບປີກ່ອນ ແລະ ເປັນລະດັບສູງສຸດນັບຕັ້ງແຕ່ມີຂໍ້ມູນປຽບທຽບເມື່ອເດືອນສິງຫາ 2003. ອົງການສົ່ງເສີມອຸດສາຫະກຳສັດລ້ຽງຂອງຍີ່ປຸ່ນໄດ້ວິເຄາະວ່າລາຄາຊີ້ນໄກ່ເພີ່ມຂຶ້ນໃນໄລຍະມໍ່ໆມານີ້ ແມ່ນຍ້ອນການລະບາດຂອງໄຂ້ຫວັດສັດປີກທີ່ມີເຊື້ອພະຍາດຮຸນແຮງ ເຊິ່ງເຮັດໃຫ້ການຜະລິດຫຼຸດລົງ ບວກກັບປະລິມານການນຳເຂົ້າຫຼຸດລົງ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 5 ມິຖຸນາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງມີກຳລັງອ່ອນຫາປານກາງ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 29 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂ ແຂວງຊຽງຂວາງມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 26 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 31 ອົງສາ. ແຂວງຫຼວງພະບາງ ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ແຂວງໄຊຍະບູລີ ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ສຳລັບນະຄອນຫຼວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ພາກກາງ ແຂວງໄຊສົມບູນ ອຸນຫະພູມສະເລ່ຍລະຫວ່າງ 20 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງຄຳມ່ວນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 32 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 32 ອົງສາ. ແຂວງສາລະວັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ. ແຂວງເຊກອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງອັດຕະປື ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ. ຕໍ່ໄປເຊີນທ່ານຮັບຟັງບົດຊົມເຊີຍວັນສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາ ຢ່າງສຸດໃຈ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ອຸດົມສົມບູນໄປດ້ວຍທຳມະຊາດ, ສິ່ງແວດລ້ອມ, ໂດຍສະເພາະແມ່ນຄວາມອຸດົມສົມບູນທາງດ້ານຊີວະນານາພັນ, ມີສັດນ້ຳ ແລະ ສັດປ່າທີ່ຫຼາກຫຼາຍສາຍພັນ ເຊັ່ນ ສັດເລືອຄານ, ສັດເຄິ່ງບົກເຄິ່ງນ້ຳ, ນົກ, ສັດລ້ຽງລູກດ້ວຍນົມແມ່, ປາຕະກຸນຕ່າງໆ ແລະ ສັດປ່າຫຼາຍພັນຊະນິດ ທີ່ດຳລົງຊີວິດແບບດັ້ງເດີມຕາມທຳມະຊາດ. ນອກຈາກນີ້ຍັງມີສັດນ້ຳ, ສັດປ່າທີ່ມີຄຸນຄ່າສູງ ແລະ ຫາຍາກອີກຈຳນວນໜຶ່ງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືວຽກການອະນຸລັກສັດນ້ຳ, ສັດປ່າ ແລະ ການປົກປັກຮັກສາທຳມະຊາດ ແລະ ສິ່ງແວດລ້ອມ ເປັນບັນຫາໜຶ່ງທີ່ມີຄວາມສຳຄັນ ທີ່ພັກເຮົາໄດ້ກຳນົດໄວ້ໃນແນວທາງ ແລະ ແຜນນະໂຍບາຍປ່ຽນແປງໃໝ່, ແມ່ນບັນຫາທີ່ມີລັກສະນະຍຸດທະສາດ, ແມ່ນກິດຈະກຳທີ່ຖືເປັນບຸລິມະສິດໃນການຊີ້ນຳນຳພາຂອງຄະນະພັກ, ອົງການປົກຄອງແຕ່ລະຂັ້ນ. ພ້ອມດຽວກັນນີ້ກໍແມ່ນພື້ນຖານທີ່ສຳຄັນໃນການຈັດຕັ້ງປະຕິບັດພັນທະໜ້າທີ່ ແລະ ການສະແດງອອກເຖິງຄວາມເປັນເຈົ້າຂອງຖັນແຖວພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ, ສ້າງທຸກເງື່ອນໄຂເພື່ອເຮັດໃຫ້ສັດນ້ຳ, ສັດປ່າມີຄວາມຫຼາກຫຼາຍ, ຍືນຍົງ, ນຳເອົາຄວາມອຸດົມສົມບູນມາສູ່ທຳມະຊາດ ແລະ ສິ່ງແວດລ້ອມ, ຮັບປະກັນໃຫ້ແກ່ການດຳລົງຊີວິດຂອງປະຊາຊົນມີຄວາມໝັ້ນຄົງຢ່າງຕໍ່ເນື່ອງ. ໂດຍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກການດັ່ງກ່າວ, ໃນຊຸມປີທີ່ຜ່ານມາ, ຄະນະພັກ, ອົງການປົກຄອງແຕ່ລະຂັ້ນ, ແຕ່ລະທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ເອົາໃຈໃສ່ຈັດຕັ້ງຊີ້ນຳນຳພາ ແລະ ປຸກລະດົມທັນແຖວພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນເຜົ່າຕ່າງໆ ເພີ່ມທະວີການເຮັດວຽກການທຳ, ຄຸ້ມຄອງກວດກາ, ອະນຸຮັກສັດນ້ຳສັດປ່າປະເພດຫວງຫ້າມ ແລະ ສັດນ້ຳສັດປ່າປະເພດຄຸ້ມຄອງ. ນອກຈາກນີ້ກໍເອົາໃຈໃສ່ເພີ່ມທະວີການຄຸ້ມຄອງສັດນ້ຳສັດປ່າປະເພດທົ່ວໄປ, ໂດຍສະເພາະແມ່ນການເກີດຫ້າມການລ່າສັດນ້ຳສັດປ່າຊະຊາຍ, ການລ່າສັດນ້ຳສັດປ່າໂດຍນຳໃຊ້ອາວຸດ, ລະເບີດ, ທາດເຄມີ, ທາດເບື່ອໄຟຟ້າ ແລະ ເຄື່ອງມືອື່ນໆ ທີ່ມີການທຳລາຍສູງ. ການລ່າສັດນ້ຳສັດປ່າໃນລະດູວາງໄຂ່, ຖືພາ, ເກີດລູກຢ່າງເຄັ່ງຄັດ, ການຄ້າຂາຍສັດນ້ຳສັດປ່າທີ່ເກີດຫ້າມຢ່າງເຂັ້ມງວດ, ແນໃສ່ຮັບປະກັນບໍ່ໃຫ້ສູນພັນ ແລະ ບໍ່ສົ່ງຜົນກະທົບທີ່ບໍ່ດີຕໍ່ລະບົບນິເວດຢູ່ປະເທດເຮົາ. ຜົນສຳເລັດທີ່ເປັນພື້ນຖານ ແລະ ພົ້ນເດັ່ນ ແມ່ນການສ້າງສະຕິຕື່ນຕົວ ປະກອບສ່ວນເຂົ້າໃນການປົກປັກຮັກສາແຫຼ່ງສັດນ້ຳສັດປ່າຢູ່ໃນສັງຄົມ ໄດ້ຮັບການຍົກສູງຂຶ້ນເປັນເທື່ອລະກ້າວ, ສ້າງເງື່ອນໄຂໃຫ້ໝົດທຸກຄົນເຫັນໄດ້ຄວາມສຳຄັນ. ຈາກນັ້ນກໍໄດ້ເປັນການເຊີດຊູໄດ້ສະຕິຮັກ ຫວງແຫນ, ທະນຸຖະໜອມ ແລະ ເປັນເຈົ້າການໃນການຄຸ້ມຄອງ, ກວດກາ, ອະນຸຮັກ, ຮັກສາ, ພັດທະນາ ແລະ ນຳໃຊ້ສັດນ້ຳສັດປ່າໃຫ້ມີລັກສະນະຍືນຍົງ, ເຊິ່ງໄດ້ເປັນການປະກອບສ່ວນເຂົ້າໃນການຮັບປະກັນຄວາມອຸດົມສົມບູນ, ຄວາມດຸ່ນດ່ຽງຂອງລະບົບນິເວດວິທະຍາ, ສ້າງເງື່ອນໄຂໃນການປັບປຸງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ ແລະ ສ້າງໃຫ້ກາຍເປັນທ່າແຮງໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ ທັງໃນສະເພາະໜ້າ ແລະ ຍາວນານ. ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງພັກເຮົາໄດ້ກຳນົດທິດທາງ ແລະ ເປົ້າໝາຍລວມໄວ້ວ່າ ການປົກປັກຮັກສາສິ່ງແວດລ້ອມ ແລະ ນຳໃຊ້ຊັບພະຍາກອນທຳມະຊາດ ຖືກຈັດຕັ້ງປະຕິບັດຢ່າງມີປະສິດທິຜົນຕາມທິດສີຂຽວ ແລະ ຍືນຍົງ, ກຽມພ້ອມຮັບມືກັບໄພພິບັດທຳມະຊາດ ແລະ ການປ່ຽນແປງດິນຟ້າອາກາດຢ່າງມີປະສິດທິຜົນ. ສະນັ້ນ, ເພື່ອເຮັດໃຫ້ທິດທາງ ແລະ ເປົ້າໝາຍທີ່ວາງອອກໄດ້ຮັບການຈັດຕັ້ງປະຕິບັດດ້ວຍປະສິດທິຜົນສູງ, ມັນຮຽກຮ້ອງໃຫ້ໝົດທຸກໆຄົນຢູ່ໃນທົ່ວສັງຄົມ ຈົ່ງໄດ້ເອົາໃຈໃສ່ຍົກສູງສະຕິຕື່ນຕົວ, ເປັນເຈົ້າການເຄົາລົບກົດໝາຍ ແລະ ລະບຽບການຕ່າງໆ ກ່ຽວກັບການອະນຸຮັກສັດນ້ຳສັດປ່າ, ເຊິ່ງແມ່ນຊັບພະຍາກອນທຳມະຊາດທີ່ລ້ຳຄ່າຂອງຊາດເຮົາ, ເພື່ອເຮັດໃຫ້ແຫຼ່ງສັດນ້ຳສັດປ່າມີຄວາມອຸດົມສົມບູນ, ບໍ່ມີຍາມບົກແຫ້ງ, ປະກອບສ່ວນເຂົ້າໃນການປົກປັກຮັກສາທຳມະຊາດ ແລະ ສິ່ງແວດລ້ອມຢູ່ປະເທດເຮົາ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນຕາມທິດສີຂຽວ ແລະ ຍືນຍົງ, ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ ເພື່ອກ້າວຂຶ້ນຢ່າງໜັກແໜ້ນ. ທີ່ທ່ານຮັບຟັງໄປນັ້ນແມ່ນບົດຊົມເຊີຍວັນສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາ ຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ເປັນຈັ່ງໃດຄິ ຄືໄດ້ຍິນວ່າລູກເຈົ້າບໍ່ສະບາຍຫວາ? ແມ່ນແລ້ວປ້າ, ຫາກໍອອກໂຮງໝໍມາວານນີ້ນີ້ ເກືອບຕາຍຫຍັງຫວາ. ຖ້າຂ້ອຍພາລູກໄປໂຮງໝໍຊ້າກວ່ານີ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ໂອ້ຍ ກໍຍ້ອນວ່າຕອນລູກຂ້ອຍເປັນໄຂ້ທຳອິດ ບໍ່ຮູ້ວ່າເປັນໄຂ້ຫຍັງ, ຂ້ອຍພັດໄປຊື້ຢາມາໃຫ້ກິນ. ໄຂ້ບໍ່ເຊົາ ກໍເລີຍຫອບກັນໄປໂຮງໝໍ. ທ່ານໝໍບອກວ່າເປັນໄຂ້ຍຸງລາຍ, ຖ້າວ່າໄປຊ້າອີກໜ້ອຍໜຶ່ງອາດຕາຍໄດ້. ເພິ່ນຍັງບອກຂ້ອຍອີກວ່າຫ້າມຊື້ຢາມາກິນເອງ, ບໍ່ໃຫ້ໃຊ້ນ້ຳທະເລໂດຍລຳພັງເດັດຂາດ, ຕ້ອງມີແພດໝໍຕິດຕາມຢ່າງໃກ້ຊິດ, ຕ້ອງໄປໂຮງໝໍ ຫຼື ສຸກສາລາເທົ່ານັ້ນໃດ໋. ປານນັ້ນພຸ້ນຫວາ? ຄັນຊັ້ນກໍຊິໄດ້ຈື່ໄວ້, ຖ້າເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ. ແມ່ນແລ້ວປ້າ, ຢ່າຖືເບົາເດ້, ຕ້ອງໄດ້ບອກຕໍ່ໆກັນໄປ. ຈື່ໄວ້ໃຫ້ດີ, ເປັນໄຂ້ຢ່າຊື້ຢາມາກິນເອງເດັດຂາດ. ພະຍາດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍຮ້າຍແຮງ, ບໍ່ມີຢາປິ່ນປົວສະເພາະ, ມີແຕ່ປິ່ນປົວຕາມອາການເທົ່ານັ້ນ. ດັ່ງນັ້ນ, ເມື່ອເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ, ຫ້າມຊື້ຢາມາກິນເອງເດັດຂາດ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.